ບາຍດີພີ່ນ້ອງ, ມື້ນີ້ເຮົາຊິມາຕັດຍອດໝາກໂມ. ອັນນີ້ຄືເຮົາປູກໄວ້ເດີ ເພາະວ່າເຮົາຢາກກິນໝາກໄວນະ. ປົກກະຕິກໍຖ້າໃຫ້ເຄືອມັນຍາວໄດ້ປະມານສອງຂໍ້ສາມຂໍ້ ສ່ຳກັນເບິດ ເຮົາຈັ່ງຕັດ. ອັນນີ້ຄືວ່າເຮົາປູກໄວ້ກິນເອງ ເຮົາຕັດໄປເລີຍ. ນີ້ ເຮົາເອົາສາມເຄືອ ຖ້າຕັດອອກນີ້ ໜຶ່ງ ສອງ ສາມ ນີ້ ເຮົາໄດ້ສາມເຄືອ. ເຮົາຕັດອອກສອງ ເຮົາກໍໄດ້ສອງເຄືອເນາະ ເກັບໄວ້ເລີຍ. ເຮົາປູກໄວ້ກິນເອງນີ້ ເຮົາເອົາສາມຂໍ້ ແລ້ວແຕ່ໃຜຢາກໄດ້ຂະແໜງໜ້ອຍຂະແໜງຫຼາຍກໍຕັດສັ້ນເນາະ. ຂະແໜງ ໃຜຢາກໄດ້ສາມຂະແໜງກໍໃຫ້ຕັດສາມຂໍ້. ໃຊ່ເລີຍ. ອັນນີ້ເອົາສອງພີ່ນ້ອງ ມັນຍາວ. ວິທີການເບິ່ງເນາະພີ່ນ້ອງ, ອັນນີ້ກໍຄືແໜງມັນຊິອອກມາ ໂຕທີ່ເຮົາຊິເອົາໝາກມັນນີ້ ເຮົານັບເອົາໂຕນີ້ ໜຶ່ງຂະແໜງນີ້ ສອງຂະແໜງ ໂຕນີ້ມັນຊິອອກຕາມງ່າໃບຈັ່ງຊີ້ແຫຼະ. ໂຕນີ້ສາມຂະແໜງ ຖ້າເຮົາຊິເອົາສາມຂະແໜງ ເຮົາກໍຕັດໂຕປາຍທີສີ່ໄປເລີຍ ປຶບ ໂຕນີ້ມັນກໍຊິອອກມາອີກ.